ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນລາວ ຢູ່ຕ່າງປະເທດ ຢູ່ໄທ ບ່າວວົງກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ມາພໍ້ກັນອີກແລ້ວຕອນເຊົ້າໆ ເຊົ້າທີ່ສົດໃສ ເຊົ້າທີ່ໃຝ່ຝັນ ກໍຄືເມກຝົນກຳລັງປົກຄຸມເຂົ້າມາບ້ານບ່າວວົງ. ໂອ້ຍ ຕົກໃຫ້ບ່າວວົງແດ່ແມ້. ອັນນີ້ກັນໜ້າຕີນບ້ານເດ້ພີ່ນ້ອງ ໃຫ້ສັງເກດໜ້າຕີນບ້ານ ແຫ້ງເກີດໆເລີຍ. ອັນນີ້ບໍ່ຮູ້ວ່າເພິ່ນຫວ່ານເຂົ້າ ຫຼືຫວ່ານຫຍັງເນາະພີ່ນ້ອງ ເພິ່ນໄຖແບບນີ້ ຫຼືເພິ່ນຫວ່ານຫຍ້າບໍ ບ່າວວົງກໍບໍ່ແນ່ໃຈ. ນີ້ ປົກກະຕິໜ້າຕີນບ້ານນັ້ນ ນ້ຳຈະເຕັມໄຮ່ເຕັມຄັນເດ້ພີ່ນ້ອງ ເພາະວ່ານ້ຳເພິ່ນໄຫຼມາແຕ່ກາງບ້ານພຸ້ນ ກໍມາໃສ່ໜ້າທົ່ງນີ້ ແຕ່ວ່າ ຄືເຫັນພີ່ນ້ອງ ຝົນບໍ່ຕົກ ໜ້າຈະຫຼາຍອາທິດຢູ່ເດ້. ນັ້ນຈະເປັນນາຂອງອາ. ໂອ້ ເພິ່ນກຳລັງໄຖນາຮຸດຢູ່ພີ່ນ້ອງ. ນັ້ນຈະເປັນບ່າວເຂີຍບ່າວວົງ. ບ່າວເຂີຍກໍຄືສາມີຂອງນ້າສາວ. ສ່ວນຫຼາຍບ່າວວົງຊິມັກເອີ້ນເພິ່ນວ່າບ່າວເຂີຍ ຫຼືວ່າບ່າວເຂີຍ ສາມີນ້າສາວ ຫຼືວ່ານ້າບ່າວພີ່ນ້ອງ. ບາງທີກໍບ່າວວົງກໍຫຼົງໆລືມໆ ສະລຶມສະລື ກະຕືກະຕັງຢູ່ນະພີ່ນ້ອງ. ໂອ້ຍ ສະອອນນັ້ນກໍໄຜ່ເພິ່ນ. ພາມາເບິ່ງກ້ານ້ອງສາວ ລູກພີ່ລູກນ້ອງກັນພີ່ນ້ອງ. ໂອ້ ກະຄ່ອນຂ້າງຈະແຫ້ງ ແລ້ວກະເຂົ້າບໍ່ຄ່ອຍອອກເນາະ. ທີ່ ປູ້ນ ນາເພິ່ນກະໄກເດ້ ສຸດແສງຫູແສງຕາ ປູ້ນ ໄກ ສົມວ່າໄກໂພດ. ກະເຂົ້າເພິ່ນບໍ່ຄ່ອຍອອກປານໃດ ຢາກຫ່າງໜ້ອຍໜຶ່ງ ແຕ່ວ່າເພິ່ນບໍ່ມີບັນຫາດອກພີ່ນ້ອງ ເພິ່ນຈ້າງຄົນມາຫຼົກ ເພິ່ນບໍ່ຫຼົກເອງເດ້ ແຕ່ລະປີເພິ່ນກະຈ້າງເອົາ. ດຽວຊິພາມາເບິ່ງບ່າວເຂີຍເພິ່ນໄຖຮຸດນາ. ສູ້ໆ ສູ້ໆ. ສັງເກດພີ່ນ້ອງ ກ້ອນຂີ້ໄຖຂາວຈູນພູນເລີຍ ບໍ່ຢາກຄືຍາມຟ້າຍາມຝົນຍາມໄຮ່ຍາມນາເລີຍພີ່ນ້ອງ. ເດ ຕົ້ນໄມ້ທີ່ແມ່ຈັນວ່າມີຕົ້ນໄມ້ໃຫຍ່ຢູ່ໃກ້ໆເຮືອນ ນີ້ແມ່ຈັນ ນີ້ຕົ້ນນີ້ລະ ຕົ້ນມ່ວງ ແຕ່ວ່າເພິ່ນບັກຖິ້ມແລ້ວພີ່ນ້ອງ. ນີ້ ໂອ້ ບ່າວວົງກໍສະອອນຫຍ້າເດ້ພີ່ນ້ອງ. ອຸ້ຍ ເສຍດາຍງົວບໍ່ຢູ່ເຮືອນ ງົວອອກໄປນາແລ້ວເດ້ ເອົາງົວມາຜູກຢູ່ເນາະພີ່ນ້ອງ. ນີ້ນັ້ນຈະເປັນຕົ້ນມ່ວງໃຫຍ່ທີ່ລູກເຄີຍບອກແມ່ຈັນວ່າ ມີຕົ້ນໄມ້ໃຫຍ່ຢູ່ໃກ້ໆເຮືອນເດ້ ນີ້ ແຕ່ວ່າເພິ່ນຮ້ານຖິ້ມແລ້ວ ເພາະວ່າເພິ່ນຕາຍແລ້ວ. ກໍ ໂອ້ ຫຼາຍປີເດ້ ຕົ້ນມ່ວງຕົ້ນນີ້ ບໍ່ແມ່ນ 40 50 60 ປີແລ້ວ ຕັ້ງແຕ່ຄາວອັນເກີດສົງຄາມ. ອັນນີ້ກໍໄດ້ຍິນແມ່ເຖົ້າເພິ່ນບອກມາວ່າຕົ້ນມ່ວງຕົ້ນນີ້ມີອາຍຸຫຼາຍປີແລ້ວເດ້ ເພິ່ນກໍຮອດອາຍຸໄຂເພິ່ນເບິດເທົ່ານັ້ນ ເພິ່ນກໍເລີຍຈາກໄປ. ຕອນນີ້ກໍເປັນເວລາຢູ່ຕີ 5 ກວ່າໆ ໄດ້ຍິນສຽງລົດໄຖກໍເລີຍຕື່ນພີ່ນ້ອງ. ຍົກໂປ້ ຍົກໂປ້ ເອົາ ສູ້ໆ ສູ້ໆ. ຍັງໄຮ່ດຽວນີ້ ຍັງໄຮ່ດຽວນີ້ບໍ່? ໂອ້ຍ ມາບໍ່ທັນຊັ້ນພີ່ນ້ອງ ວ່າຊິມາໄຖນາຊ່ອຍ. ສູ້ໆ ສູ້ໆ ເພິ່ນວ່າຍັງໄຮ່ດຽວນີ້. ເພິ່ນກໍເປັນຄົນແຂວງສາລະວັນ ເມືອງວາປີ ເມືອງບ່າວດຽວກັນກັບບ່າວລີໂອເດ້ພີ່ນ້ອງ. ເພິ່ນມາເອົາເມຍຢູ່ບ້ານບ່າວວົງ. ໂອ້ຍ ມາບໍ່ທັນຊະແມ ແລ້ວແລ້ວ ເຫຼືອໄຮ່ດຽວນີ້. ແຕ່ວ່າມີນາຕີນບ້ານກໍດີເດ້ພີ່ນ້ອງ ບໍ່ຕ້ອງຂັບລົດໄກ ບໍ່ຕ້ອງໄປໄກ ໃກ້ໆເຮືອນ. ໂອ້ ສະບາຍເດ້ພີ່ນ້ອງ ນາຕີນບ້ານນີ້ ຜູ້ໃດໄດ້ນາຕີນບ້ານຖືວ່າໂຊກດີສຸດໆແລ້ວ. ເພາະວ່າໜຶ່ງມາກະເຂົ້າກະງາມເດ້ ເພາະວ່ານ້ຳເພິ່ນຊັດເອົາຝຸ່ນເອົາຫຍັງຢູ່ຕາມໝູ່ບ້ານນະ ຊັດລົງມາ ໄຫຼລົງມາສູ່ໄຮ່ນາ ງາມພີ່ນ້ອງ ບໍ່ຕ້ອງໃສ່ປຸ໋ຍກໍໄດ້. ສອງມາເພິ່ນກໍມີພວກມູນສັດ ມູນສັດຫຼາຍ ຫຼືວ່າຂີ້ງົວຫຼາຍແນວນີ້ນະ ເພາະວ່າເຂົາເຈົ້າປ່ອຍງົວໄດ້ ຢູ່ບ້ານບ່າວວົງເພິ່ນຈະປ່ອຍງົວທຸກໆຍາມແລ້ງ ເພິ່ນບໍ່ໄດ້ຂັງເດ້ງົວ ເພິ່ນປ່ອຍຕາມທຳມະຊາດ ປະຢູ່ໄຮ່ຢູ່ນາ ປະໃຫ້ນອນຢູ່ກາງທາງ. ສັງເກດເບິ່ງໂລດພີ່ນ້ອງ ຢູ່ແຖວທາງນີ້ມີແຕ່ຂີ້ງົວ. ຂໍໂທດນຳພີ່ນ້ອງທີ່ເວົ້າບໍ່ສຸພາບ. ເຊົ້ານີ້ທີ່ສົດໃສ ໂອ້ຍ ແຕ່ແມ່ນເພິ່ນດຸແຕ່ເຊົ້າພີ່ນ້ອງ. ແຕ່ວ່າເຮັດວຽກແຕ່ເຊົ້າກໍດີຄືກັນເດ້ ມັນບໍ່ແດດ ພໍເຮັດຢູ່ໃດ໋. ຄືຕອນດຳນາຄືກັນພີ່ນ້ອງ ເຮົາຕ້ອງລົງແຕ່ເດິກແຕ່ເຊົ້າ ເພາະວ່າຫຍັງ ມັນສວຍມາ ມັນແດດ ເຮົາເມື່ອຍ ຕ້ອງພະຍາຍາມຕື່ນແຕ່ເຊົ້າ ລົງແຕ່ເຊົ້າ. ເວລາດຳນານັ້ນ ດຳມ່ວນກໍຕອນເຊົ້າ ແລ້ວກໍຕອນແລງພີ່ນ້ອງ. ຕອນເຊົ້າກໍປະມານນີ້ລະ ຕີ 5 6 ໂມງຫາ 8 ໂມງ ຈະດຳມ່ວນ. ສ່ວນຕອນຄ່ຳແມ່ນ 5 ໂມງຂຶ້ນໄປແມ່ນ ໂອ້ຍ ບໍ່ຢາກຂຶ້ນຮອດໄຮ່ນາພີ່ນ້ອງ ເພາະວ່າມັນຮົ່ມເດ້ ມັນເຢັນ. ນາເພິ່ນກະຫຼາຍເຕີບເດ້ພີ່ນ້ອງ. ດຽວບ່າວວົງຊິຊູມໃຫ້ເບິ່ງ ແມ່ນເບິດເລີຍພີ່ນ້ອງ ຕັ້ງແຕ່ໄຮ່ທີ່ມີນ້ຳນັ້ນມາພີ້ ປຶບໆໆໆ ມາພີ້ ປຶບໆໆໆ ແລ້ວກະ ໂອ້ ນີ້ ແຕ່ວ່າບ່າວວົງກະຊິຂໍຊື້ນຳເພິ່ນຢູ່ ຈັກໄຮ່ຈັ່ງໃດ ເພື່ອຊິໄດ້ເອົາມາປຸກຕູບປຸກເຮືອນຢູ່ ຂະຫຍາຍເກາະອອກມາພີ່ນ້ອງ. ດຽວຊິໃຫ້ເບິ່ງບ່ອນບ່າວວົງຊິຂໍຊື້ເພິ່ນ. ດຽວຈັກໜ່ອຍບ່າວວົງຊິພາໄປເບິ່ງບ່ອນຊິຂໍຊື້ເພິ່ນ. ເພິ່ນໜ້າຈະຂາຍໃຫ້ຢູ່ ເພາະວ່າເພິ່ນກໍຂາຍມາຫຼາຍຕອນແລ້ວ. ໂອ້ ຊິແລ້ວແລ້ວພີ່ນ້ອງ ໄຖໄວເດ້. ອັນນີ້ຈະເປັນຕົ້ນກອກເດ້ພີ່ນ້ອງ ຕົ້ນມະກອກທີ່ເພິ່ນເອົາໄປໃສ່ຕຳໝາກຫຸ່ງນັ້ນເດ້. ໃບເພິ່ນກໍກິນໄດ້ເດ້ ໝາກກໍກິນໄດ້. ຂະໜາດນາຕີນບ້ານຍັງແຫ້ງສ່ຳນີ້ພີ່ນ້ອງ ນາໂຄກຄືນາບ່າວວົງນີ້ ບໍ່ຢາກຊິພັນລະນາ ໄຖກໍບໍ່ເຂົ້າແນ່ນອນ. ດຽວລໍຝົນຕົກພີ່ນ້ອງ ເພິ່ນກຳລັງຊິມານີ້ ເພິ່ນກຳລັງພາກັນມາ ເພິ່ນກຳລັງເດີນທາງມາ. ອຸ້ຍ ຕົກໃຫ້ຜູ້ຂ້າແດ່ແມ້. ດຽວພາມາເລາະເບິ່ງສວນເພິ່ນກ່ອນພີ່ນ້ອງ. ນີ້ເພິ່ນຈະປູກຕົ້ນບອນ ຫຼື ຕົ້ນເຜືອກ ມີຕົ້ນກະຈຽມນຳ ມີຕົ້ນມ່ອນໄຂ່ ຫຼືວ່າໝາກໄຂ່ທີ່ບ່າວວົງເຄີຍກິນ ເຄີຍໃຫ້ພີ່ນ້ອງເບິ່ງຢູ່ເຮືອນອາວນັ້ນເດ້ພີ່ນ້ອງ. ນີ້ ໂອ້ ຜັກຫອມນາເພິ່ນກໍຫຼາຍເດ້ພີ່ນ້ອງ ຫອມນາ ຫຼືວ່າຜັກຊີຝຣັ່ງ ບໍ່ໄດ້ເອົາໄປປູກຢູ່ນາເດ້ ແມ່ນເບິດພີ່ນ້ອງນັ້ນ. ຜັກຊີຝຣັ່ງ ຫຼືວ່າຜັກຫອມເປ ຫຼືວ່າຫອມໜາມ. ສວນລຸງບ່າວວົງ. ໂອ້ ບັນຍາກາດຕອນເຊົ້າໆ ພີ່ນ້ອງ ສົດຊື່ນເດ້ ເຊົ້າທີ່ສົດໃສ ເຊົ້າທີ່ສົດຊື່ນ. ໂອ້ຍ ແທບບໍ່ຢາກຕື່ນເລີຍພີ່ນ້ອງ ແຕ່ວ່າໄດ້ຍິນສຽງລົດໄຖກໍເລີຍໄດ້ຕື່ນ. ແຕ່ວ່າກໍຕື່ນບໍ່ທັນພໍ່ກັບແມ່ຄືເກົ່າ ເພິ່ນອອກໄປແລ້ວພີ່ນ້ອງ. ສົງໄສຕື່ນແຕ່ຕີ 4 ລຸກມາໜຶ້ງເຂົ້າແລ້ວກໍອອກນາເລີຍ. ໂອ້ ດຽວບ່າວວົງຊິພາໄປຕິດຕາມ ຕາມຕິດຊີວິດແມ່ບ່າວວົງ ວ່າແຕ່ລະມື້ເພິ່ນເຮັດຫຍັງແດ່ ອອກໄປສວນໄປນາ. ດຽວບ່າວວົງຊິອອກໄປຖ່າຍໃຫ້ພີ່ນ້ອງເບິ່ງ. ອັນນີ້ກໍຈະເປັນຕະກ້າເພິ່ນພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າໄຮ່ ຫ້າໄຮ່ກໍຫ້າສອບ ເພາະວ່າເພິ່ນຫວ່ານຕາລະສອບເດ້. ແປັບດຽວແລ້ວແຫຼະພີ່ນ້ອງ. ເພິ່ນກໍໄປເຮັດວຽກຢູ່ໄທ ປີກາຍນີ້ກໍບໍ່ໄດ້ເຮັດ ປີຊືນນີ້ກໍບໍ່ໄດ້ເຮັດ ຫາກໍປີນີ້ແຫຼະເພິ່ນຊິມາເຮັດ. ເລື່ອງບ່າວວົງວ່າຊິຂໍຊື້ດິນນຳເພິ່ນ ກໍຄືຂໍຊື້ໄຮ່ນາ ໄຮ່ນາໄຮ່ນີ້ລະພີ່ນ້ອງ. ນີ້ໄຮ່ນາໄຮ່ນີ້ມາ ນີ້ມາຮອດ ນີ້ຮອດເລົ້ານີ້ພີ່ນ້ອງ. ນີ້ ແຕ່ວ່າຍັງບໍ່ແມ່ນຕອນນີ້ດອກພີ່ນ້ອງເອີຍ ເພາະວ່າເງິນກະຍັງບໍ່ຫຼາຍ ງ່າຍໆຊະ ຍັງມີບໍ່ຫຼາຍ ເພາະວ່າບ່າວວົງກະຢາກສ້າງຫ້ອງນ້ຳໃໝ່ ສ້າງຢູ່ບ່ອນນີ້ກໍໄດ້ພີ່ນ້ອງ. ເວລາພີ່ໆມາຫາມາຫຼິ້ນນຳ ຊິມີຫ້ອງນ້ຳງາມໆໃຫ້ເພິ່ນເຂົ້າ. ສ່ວນຫ້ອງນ້ຳທີ່ບ່າວວົງໃຊ້ ໂອ້ຍ ຕິດກັບຫ້ອງຄົວເລີຍພຸ້ນ ຄັບແຄບແຮງພີ່ນ້ອງ ມັນບໍ່ມ່ວນ ຄັບແຄບຫຼາຍກໍຢູ່ບໍ່ໄດ້ເດ້ ອຶດອັດນະພີ່ນ້ອງ ຫາຍໃຈບໍ່ສະດວກ. ບ່າວວົງກໍຊິເອົາດິນມາຖົມໆໆໆເບິດແຖວນີ້ນະ ແລ້ວກໍຊິສ້າງຫ້ອງນ້ຳ ປຸກກະທ່ອມນ້ອຍ ເອີຍ ຄືຊິເຢັນ. ແລ້ວກໍຊິກໍ່ອອກມາພີ່ນ້ອງ ກໍ່ອອກມາເຮັດຫ້ອງຮອດນີ້ ເຮົາກໍມີແຜນຢູ່ເດ້ ແຕ່ວ່າກໍຕ້ອງໃຊ້ເວລາອີກຫຼາຍປີພຸ້ນລະພີ່ນ້ອງ. ບໍ່ແນ່ ອາດຈະເລັວໆນີ້ກໍເປັນໄປໄດ້ເດ້. ສ່ວນອັນສີທາເຮືອນ ພີ່ເຊນເພິ່ນຊັບພອດໃຫ້ຊື້ສີທາເຮືອນ ດຽວເຂົ້າໄປໃນສະຫວັນແລ້ວບ່າວວົງຊິຊື້ສີມາໄວ້ພີ່ນ້ອງ ແລ້ວກະມື້ໃດວ່າງໆ ອາດຈະໄດ້ທາສີເຮືອນໃໝ່ ສີເຮືອນງາມໆ ແຕ່ຕອນນີ້ຍັງອັນບໍ່ປານໃດ ເພາະວ່າຍັງ ສີຢູ່ທ່າວັງທອງບໍ່ມີເດ້ ບໍ່ມີຂາຍ ຕ້ອງເຂົ້າໄປໃນເມືອງພຸ້ນເດ້ ຫຼືວ່າສັ່ງອອນລາຍກໍໄດ້. ດຽວເຂົ້າໄປໃນເມືອງກ່ອນ ຈັ່ງຊິຊື້ມາທາ ອາດຊິໃຫ້ອ້າຍມາຊ່ອຍ ເພາະວ່າເຮົາກໍບໍ່ຄ່ອຍຮູ້ເລື່ອງທາສີພໍປານໃດເດ້. ໂອ້ ກ້ອງກະສັ່ນ ດຽວຖ່າຍອີກຈັກໜ່ອຍ. ໂອ້ໂຫ ໜ້າສົດເລີຍພີ່ນ້ອງ. ຄືນນີ້ໄຟກະດັບເດ້ພີ່ນ້ອງ ເບິດຄືນ ຕອນນີ້ຍັງບໍ່ມາເລີຍນີ້. ໂອ້ຍ ເຊື່ອບໍ່ພີ່ນ້ອງ ບ່າວວົງບໍ່ໄດ້ອາບນ້ຳແຕ່ຄືນນີ້ ນີ້ ນ້ຳກໍບໍ່ມາ ໄຟກະດັບ ແຕ່ວ່າດັບກະດັບບາງເຮືອນເດ້ ແຕ່ວ່າບາງບ້ານບາງເຮືອນພັດບໍ່ດັບ. ອັນນີ້ກໍງົງຄືກັນ ເປັນບັນຫາທີ່ແກ້ໄຂບໍ່ໄດ້ອີ່ຫຼີພີ່ນ້ອງ ເພາະວ່າເປັນຕະຫຼອດແບບນີ້ນະ. ບ່າວວົງລະຢ້ານ ເພາະວ່າເຄື່ອງໃຊ້ໄຟຟ້າເພິ່ນນັອກ ເພາະວ່າໄຟເພິ່ນມາແບບມາບໍ່ສະໝ່ຳສະເໝີພີ່ນ້ອງ ມາພໍເກີະໆກາງໆ ມາພໍໃຊ້ຫຍັງບໍ່ໄດ້ ຂະໜາດພັດລົມຍັງເປີດບໍ່ໄດ້ພີ່ນ້ອງ ມັນມານະ ແຕ່ວ່າ ເອີຍ ມາແບບ ມາ ໄຟມາບໍ່ພໍ. ເຊື່ອວ່າຢູ່ປະເທດລາວທຸກບ້ານຕ້ອງເປັນແບບບ້ານບ່າວວົງແນ່ນອນ ກໍຄືໄຟມາບໍ່ພໍ ໄຟດັບ. ບາງເຮືອນກໍມາປົກກະຕິເດ້ພີ່ນ້ອງ ແບບເຮັດແບບເຈັບໃຈຂະໜາດເນາະ ເພາະວ່າຄ່າໄຟເຮົາກໍເສຍຄືກັນ. ອັນນີ້ຍັງແກ້ໄຂບໍ່ໄດ້ ຍັງເປັນບັນຫາໂລກແຕກ. ມາບ້ານເທື່ອໃດກໍໄຟດັບເທື່ອນັ້ນ. ໂອ້ຍ ນ້ຳກໍບໍ່ໄດ້ອາບແຕ່ຄືນນີ້ພີ່ນ້ອງເອີຍ ນອນກໍບໍ່ໄດ້ນອນ ຫາກະຊິມານອນຫວ່າງຕີ 1 ຕີ 2 ນີ້ ເພາະວ່າມັນຮ້ອນເດ້ ນອນບໍ່ໄດ້. ຊ່າງຊິວ່າ ນ້ຳກໍບໍ່ມີ ໄຟກໍບໍ່ມາ. ໂອ້ ຊີວິດເນາະ ຊີວິດ. ດຽວຊິເອົາໂຊລາເຊວມາຕິດຕັ້ງຊະເນາະ ເພາະວ່າມັນມືດເດ້. ມາບ້ານເທື່ອໃດ ສິ່ງທີ່ພໍ້ປະຈຳກໍຄືໄຟດັບ. ຝົນນີ້ບໍ່ໄດ້ຕົກ ຝົນບໍ່ໄດ້ຕົກ ຟ້າບໍ່ໄດ້ຮ້ອງ ກໍໄຟດັບ. ແຕ່ບໍ່ຮູ້ວ່າບ້ານອື່ນໄຟຊິດັບຄືບ້ານບ່າວວົງບໍ່ພີ່ນ້ອງ ກໍບໍ່ໄດ້ຖາມໝູ່ເດ້ ກໍໜ້າຈະຄືກັນນັ້ນລະ ເພາະວ່າສາຍໄຟດຽວກັນ ເຂດດຽວກັນ. ຕອນນີ້ຍັງບໍ່ມາເລີຍນີ້ ນ້ຳກໍບໍ່ທັນໄດ້ອາບນີ້ພີ່ນ້ອງເອີຍ. ຊີວິດ ຊີວິດບ່າວວົງ ເປັນຫົວເດ້ເນາະ. ສົງໄສຝົນຕົກແນ່ນອນມື້ນີ້ ຄຶ້ມມາແລ້ວພີ່ນ້ອງ. ໂອ້ ເຈົ້າໄປຕົກທາງໃດເນາະ ໃຫ້ມັນຕົກຢູ່ທ່າປາງທອງແດ່ເດີ. ຄືບ່າວວົງວ່າແຫຼະເນາະ ບ່າວວົງຊິຂໍຊື້ດິນນຳເພິ່ນຢູ່ນີ້ ໄຮ່ນີ້ລະພີ່ນ້ອງ. ດຽວຊິໄປຖາມລາຄາວ່າເທົ່າໃດ ກໍຊິປະມານຫຼາຍໝື່ນເຕີບພີ່ນ້ອງ ເພາະວ່າດິນເພິ່ນກໍແພງຢູ່ ອາດຊິບໍ່ແພງແດ່ ເພາະວ່າເປັນພີ່ນ້ອງກັນເອງ ເພິ່ນອາດຊິເອົານຳບໍ່ຫຼາຍ. ວົງກໍຊິເອົາດິນມາຖົມໃຫ້ມັນສະໝ່ຳສະເໝີກັນກັບນັ້ນ. ໂອ້ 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 ທ້ອງກໍຮ້ອງ ຫິວເຂົ້າແລ້ວເພິ່ນວ່າ. ອໍ ພີ່ນ້ອງ ເພິ່ນໜ້າຈະປູກຫຍ້າ ເພາະວ່າເຫັນໃນຫຍ້າເພິ່ນຫວ່ານຢູ່ເດ້. ນີ້ ເພິ່ນປູກຫຍ້າໃຫ້ງົວ. ປົກກະຕິເພິ່ນຊິປູກເຂົ້າເດ້ ໄຮ່ນາໄຮ່ນີ້ ແຕ່ວ່າມັນກະຮົ່ມເດ້ພີ່ນ້ອງ ນີ້ ຮົ່ມຕົ້ນໄຜ່ ເຂົ້າອາດຊິບໍ່ງາມ ກະເລີຍມາປູກຫຍ້າໃຫ້ງົວ. ນີ້ລະພີ່ນ້ອງ ກິດຈະວັດປະຈຳວັນຂອງພີ່ນ້ອງເຂດຊົນນະບົດ ກະເຮັດໄຮ່ເຮັດນາເຮັດສວນ ແຕ່ລະມື້ແຕ່ລະເວັນກະປະມານນີ້ລະພີ່ນ້ອງ. ຕື່ນເຊົ້າມາກະອອກໄຮ່ອອກສວນ ຄ່ຳມາກະພາກັນກັບມາບ້ານ ກິນເຂົ້ານອນພັກຜ່ອນ ຕື່ນຂຶ້ນມາກະຄືເກົ່າພີ່ນ້ອງ ອອກໄຮ່ອອກສວນ ຄ່ຳມາກະກັບເຂົ້າມາບ້ານ ກະເປັນແບບນີ້ທຸກໆບ້ານເດ້. ເພາະວ່າອາຊີບເຮົາຫຼັກໆກະຄືຊາວໄຮ່ຊາວນາ ເຮັດໄຮ່ເຮັດນາເປັນອາຊີບຫຼັກ. ໂອ້ ເກັ່ງເນາະ. ເອົາ ໄປ ໄປໃສ? ໂອ້ ໂອ້ ອັນຕະລາຍ ຝົນກໍບໍ່ຕົກ. ຊາວໄຮ່ຊາວສວນ ບໍ່ມີຫຍັງຫຼາຍ ຂໍແຕ່ໃຫ້ຝົນຕົກຖືກຕາມລະດູການພີ່ນ້ອງ. ຄັນຝົນຕົກມາ ຊາວນາກໍດີໃຈເດ້. ຄັນມັນແຫ້ງແລ້ງແລ້ວ ຊາວນາກໍກຸ້ມໃຈ ເພາະວ່າຢ້ານເຂົ້າໃນນາເພິ່ນຕາຍນັ້ນເອງ. ກະທຳໃຈພີ່ນ້ອງ ເລື່ອງທຳມະຊາດກະມັນຄາດເດົາບໍ່ໄດ້ ບັງຄັບກັນບໍ່ໄດ້. ໂອ້ໂຫ ບັນຍາກາດຕອນເຊົ້າ ດຽວຖ້າໃຜມາກ່ອນພີ່ນ້ອງ ຈັ່ງຊິໄປຫາອາບນ້ຳ ເພາະວ່າຕອນນີ້ນ້ຳບໍ່ມີຈັກຕັບເລີຍ. ໂອ້ ຈັກຕັບກໍຄືຈັກຢົດນັ້ນລະພີ່ນ້ອງ. ມາບ້ານນອກບ້ານນາກະເສຍຢ່າງດີຢ່າງເດ້ ກະບໍ່ຄືກັນ ຢູ່ໃນເມືອງກັບບ້ານນອກກະຂໍ້ເສຍຂໍ້ດີກະຄົນລະຢ່າງກັນ ແຕ່ກະມີຄວາມສຸກພີ່ນ້ອງ ຢູ່ບ້ານໂຕເອງ. ໂອເຄພີ່ນ້ອງ ບ່າວວົງກະຊິໄດ້ຈົບພາບບັນຍາກາດໄວ້ພຽງເທົ່ານີ້. ສຸດທ້າຍນີ້ບ່າວວົງກະຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລກົດແຊ ມາໃຫ້ກຳລັງໃຈບ່າວວົງ. ກະຂໍໃຫ້ FC ທຸກຄົນທຸກທ່ານມີສຸຂະພາບແຂງແຮງ ລ່ຳລວຍເງິນທອງ ປັງໆກວ່າເດີມພີ່ນ້ອງ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າເດີ. ສະບາຍດີ.